ເຈົ້າ ທັກທາຍສະບາຍດີ ສະບາຍດີເໝິດສູ່ຜູ້ສູ່ຄົນ. ມື້ນີ້ອາຈານກະເອົາສິ່ງດີໆມານຳສະເໜີໃຫ້ກັບພີ່ກັບນ້ອງເຮົາເນາະ, ບໍ່ວ່າຢູ່ທາງຕ່າງປະເທດ ຫຼືວ່າຢູ່ຕ່າງແຂວງ ທຸກໆແຂວງຢູ່ໃນປະເທດລາວ ຫຼືວ່າທຸກໆປະເທດເນາະ ທີ່ໄດ້ຮັບຊົມ ຮັບເບິ່ງຄລິບວິດີໂອທີ່ອາຈານໄດ້ມາໂອ້ລົມກັນກັບພີ່ກັບນ້ອງນີ້ ກະຂໍໃຫ້ພີ່ໃຫ້ນ້ອງເຮົາກົດໄລກົດແຊເນາະ. ມື້ນີ້ກະເອົາສິ່ງດີໆມານຳສະເໜີ ນັ້ນຄືຢາພື້ນເມືອງທ້ອງຖິ່ນສະຫວັນນະເຂດເຮົາກໍວ່າໄດ້ເນາະ. ອັນນີ້ອາຈານຈະມາແນະນຳກັບພີ່ກັບນ້ອງເຮົາເລີຍ ເປັນຢາພື້ນເມືອງທ້ອງຖິ່ນສະຫວັນນະເຂດພີ່ນ້ອງເນາະ. ອັນນີ້ຄືເຂົາເອີ້ນວ່າກຳແພງເຈັດຊັ້ນພີ່ນ້ອງ. ກຳແພງເຈັດຊັ້ນນີ້ມັນດີຫຍັງພີ່ນ້ອງ? ມັນມີຄຸນປະໂຫຍດຕໍ່ຫຍັງເນາະ? ອັນນີ້ກະຊິແມ່ນກົກແກ່ນຈັນພີ່ນ້ອງເນາະ, ກົກແກ່ນຈັນນີ້ ອັນນີ້ ພີ່ນ້ອງເຮົາເບິ່ງດີໆເນາະ, ກົກແກ່ນຈັນເນາະ. ອັນນີ້ຈະແມ່ນໝາກເຕີຍ ເຕີຍປ່າ ເຕີຍບ້ານເຮົານີ້ແຫຼະພີ່ນ້ອງເນາະ, ຢູ່ຕາມຫ້ວຍຕາມຮ່ອງພີ່ນ້ອງ ບໍ່ອຶດດອກ. ແຕ່ວ່າບ່ອນມັນມີ ບ່ອນມັນບໍ່ມີກະຢາກອຶດແດ່ໃດພີ່ນ້ອງ. ອັນນີ້ຖືວ່າສະກັດຈາກທຳມະຊາດລ້ວນໆພີ່ນ້ອງເນາະ, ເປັນຢາສະກັດຈາກທຳມະຊາດພີ່ນ້ອງເນາະ. ອັນນີ້ຄືສະກັດສຳເລັດຮູບພີ່ນ້ອງເນາະ, ນີ້ເປັນສຳເລັດຮູບເນາະ. ຜູ້ໃດທີ່ມີບັນຫາກ່ຽວແກ່ກັບສຸຂະພາບ ສຸຂະພາບອ່ອນເພຍ ສຸຂະພາບອ່ອນແອວ່າຊັ້ນເນາະ, ກ່ຽວແກ່ກັບສຸຂະພາບເນາະ, ບໍ່ວ່າຈະເປັນຕັບອ່ອນແອ ຈະເປັນຕັບອ່ອນເພຍ ຫຼືວ່າຜູ້ທີ່ເປັນປະດົງ ປະດົງເສັ້ນ ປະດົງເອັນ ມຶນຊາຕາມມືຕາມຕີນເນາະ, ເວົ້າຂໍອະນຸຍາດນຳເນາະ, ມຶນຊາ ປວດຕົນປວດໂຕ ຫຼືວ່າເປັນລ່ອຍເປັນເປ້ຍ ເປ້ຍລ່ອຍເນາະ, ຕາມອຳມະພຶດອຳມະພາດເນາະ ເປັນມາຫຼາຍປີ ກະສາມາດດີຫາຍຂາດໄດ້ເນາະພີ່ນ້ອງເນາະ. ຖ້າວ່າເຮົາກິນຢາຕາມທີ່ອາຈານກຳນົດໄວ້ເນາະ, ເຮົາກິນຕ້ອງ ຜູ້ຄົນກະກິນກະວ່າບໍ່ດີເນາະ, ແຕ່ວ່າເຮົາກິນນີ້ ເຫັນວ່າຢາກະບໍ່ແມ່ນວ່າເຮົາ ອັນຢາດີແລ້ວກິນແລ້ວມັນຈະດີໂລດ ບໍ່ແມ່ນ. ເຮົາກິນຕາມຄາດໝາຍຂອງມັນ ມັນຈະດີເນາະ. ຍົກຕົວຢ່າງ ເຮົາຊິໄປກິນດຳຖົງກະໃຫ້ດີ. ບາດນີ້ຄືຍົກຕົວຢ່າງຄືຢາຖົງໜຶ່ງນີ້ເນາະພີ່ນ້ອງເນາະ, ຢາຖົງໜຶ່ງນີ້ເຮົາຕົ້ມກິນແລ້ວມັນຕ້ອງກິນຕໍ່ເນື່ອງກັນເນາະ, ບໍ່ແມ່ນວ່ານ້ຳຕົ້ມ ສົມມຸດເຮົາຕົ້ມຄັ້ງໜຶ່ງນີ້ ມັນກຳນົດມັນກະຊິຕົ້ມຢູ່ສາມຄັ້ງຫຼືສີ່ຄັ້ງພຸ້ນໃດ໋ພີ່ນ້ອງ. ອັນນີ້ນະ ສີ່ຄັ້ງຫຼືຫ້າຄັ້ງພຸ້ນ ມັນຈັ່ງຈືດ ຈັ່ງນ້ຳຢາຈືດ. ບາງຄົນກິນສອງຄັ້ງກະຢຸດກ່ອນ ບາດນີ້ດົນໆມາຕົ້ມອີກ ກິນອີກ ມັນບໍ່ຕໍ່ເນື່ອງກັນນະພີ່ນ້ອງເນາະ. ສະນັ້ນແລ້ວເຮົາຕ້ອງກິນຕໍ່ເນື່ອງກັນພີ່ນ້ອງເນາະ, ກິນຕໍ່ເນື່ອງກັນ. ກິນສົມມຸດວ່າຄັ້ງໜຶ່ງໃສ່ນ້ຳ 2 ລິດເນາະ ຫຼືວ່າ 3 ລິດ ຕົ້ມ ກິນຈົນໝົດ 3 ລິດນັ້ນ ແລ້ວກະຕົ້ມອີກ ແລ້ວກະກິນຕໍ່ໆ ຈົນວ່າມັນຈືດ ພາຍໃນອັນຫໍ່ໜຶ່ງເນາະ. ຖ້າວ່າມັນຮູ້ສຶກເບົາຫຼືຫຍັງ ເຮົາກໍກິນດຳເນີນຕໍ່ອີກຫໍ່ທີສອງຈັ່ງຊີ້ນະ, ເຮົາຈະກິນຫໍ່ທີສອງໄປອີກນະ. ກຳນົດມັນ ຊຸດໜຶ່ງກໍຈະມີສາມຫໍ່ເນາະ. ກິນພະຍາດຫຍັງກໍຕາມ ແຕ່ວ່າເຮົາກິນໃຫ້ມັນຄົບໃນສາມຊຸດນະ ສາມຫໍ່ນະ ກິນຕໍ່ເນື່ອງກັນເນາະ. ຖ້າເຮົາຕົ້ມແລ້ວມັນຈະເປັນນ້ຳປະມານນີ້ແຫຼະພີ່ນ້ອງເນາະ ນີ້. ອັນນີ້ນ້ຳຮ້ອນນີ້ພີ່ນ້ອງ, ນ້ຳຮ້ອນ ນ້ຳສົດໆ ຮ້ອນໆນະພີ່ນ້ອງເອີຍ, ຕົ້ມໃໝ່ໆ ພີ່ນ້ອງເນາະ. ຕົວຢາຕົວນີ້ມັນສາມາດລ້າງສານພິດໃນຮ່າງກາຍເຮົາຕື່ມອີກເນາະພີ່ນ້ອງເນາະ. ອັນນີ້ນະ ມັນຈະເຮັດໃຫ້ສານເຄມີຕ່າງໆ ທີ່ວ່າເຮົາກິນຜັກຫຍ້າຄາຄີງ ຫຼືວ່າສານເຄມີຕ່າງໆ ອາດຈະເປັນຝຸ່ນ ຫຼືວ່າເປັນອີ່ຫຍັງຕ່າງໆເນາະ, ແຕ່ສະໄໝຄູ່ມື້ນີ້ມັນກໍຈະມີເຄມີໝົດທຸກຢ່າງແຫຼະພີ່ນ້ອງເນາະ, ນັບແຕ່ຜັກຫຍ້າຄາຄີງ ນັບແຕ່ເຂົ້ານ້ຳໂພຊະນະ. ສະນັ້ນແລ້ວ ເຮົາຄວນຈະກິນໂຕນີ້ເປັນປະຈຳພີ່ນ້ອງເນາະ. ກິນຢາໂຕນີ້ເພື່ອຮັກສາສຸຂະພາບ, ມັນຍັງສາມາດໄປລ້າງສານພິດໃນຮ່າງກາຍຂອງເຮົາທີ່ສະສົມໄວ້ເນາະ. ສະນັ້ນຜູ້ທີ່ມີບັນຫາກ່ຽວແກ່ກັບສຸຂະພາບ ກ່ຽວສຸຂະພາບອ່ອນເພຍ ຫຼືຜູ້ທີ່ຢາກນອນ ເຮັດຄືເຮົາຂີ້ຄ້ານນີ້ ເວົ້າງ່າຍໆເນາະ ຢາກນອນ ມີແຕ່ຢາກນອນ ຄັນນອນແລ້ວກໍມ່ວນນອນ ເອົາແທ້ວ່ານອນບໍ່ມື່ນຫູມື່ນຕາເນາະ ອັນນີ້ລະເຮັດແບບອ່ອນແອ ເອີ້ນວ່າຕັບມີອາການເນາະ ພີ່ນ້ອງເນາະ ຕັບອ່ອນແອ ຕັບ ສຸຂະພາບອ່ອນເພຍວ່າຊັ້ນເນາະ ຮ່າງກາຍເຮົາອ່ອນແອ ຫຼືວ່າທີ່ຕ້ານທານຂອງເຮົາຕົກຕ່ຳເນາະ ແລະເຮັດໃຫ້ເຄມີມັນຄວບຄຸມເນາະ ອັນນີ້ ສະນັ້ນແລ້ວເຮົາຕ້ອງຄວນກິນປະຈຳເນາະ ກິນຕາງນ້ຳປະຈຳເນາະ ຫຼັງຈາກເຮົາຕົ້ມແລ້ວ ເຮົາຈະຫາອັນນັ້ນ ຫາແພມາຕອງ ຫຼືວ່າເຮົາຊິເຮັດອັນນັ້ນ ແນວກັ່ນຕອງກໍໄດ້ເດີພີ່ນ້ອງເດີ ເຮົາເຮັດກັ່ນຕອງມາຕອງກັນຄັກແນ່ເນາະ ເວລາເຮົາໄປຕົ້ມເນາະ ເວລາເຮົາໄປຕົ້ມຢາຕົວນີ້ເນາະ ພີ່ນ້ອງເນາະ ຜູ້ທີ່ເປັນຕັບອ່ອນເພຍ ເປັນນິ້ວທຸງບີ ກ່ຽວແກ່ກັບທຸງບີບໍ່ ຫຼືວ່າຜູ້ທີ່ເປັນປະດົງ ປະດົງເສັ້ນ ປະດົງເອັນ ມຶນຊາຕາມມືຕາມຕີນເນາະ ກໍສາມາດເອົາໄປກິນໄປດື່ມໄດ້ເດີ ຜູ້ໃດທີ່ມີບັນຫາກ່ຽວແກ່ກັບສຸຂະພາບ ເພາະວ່າຢາພື້ນເມືອງເຮົານີ້ ມັນສາມາດລ້າງສານພິດໃນຮ່າງກາຍເຮົາຕື່ມອີກເນາະ ແລະກະເລື່ອງຮໍໂມນ ແລະກະຈະມີຕ້ານທານໃນຮ່າງກາຍຂອງເຮົາໄດ້ອີກ ຜູ້ໃດທີ່ກິນນ້ຳຮ້ອນ ເຫັນບໍ່ ແຕ່ສະໄໝແຕ່ກ່ອນ ຢູ່ກ້ຳບໍ່ໄດ້ ຢູ່ໄຟບໍ່ສຸກ ຫຼືວ່າຜູ້ທີ່ຢູ່ກ້ຳເນາະ ເພິ່ນຈະມັກຈະອາບນ້ຳຮ້ອນ ແລະກະອົບດ້ວຍອັນໄຟເນາະ ແລະກະອາໄສດ້ວຍລະບົບແບບບູຮານ ສຸຂະພາບເພິ່ນຍືນ ແລະກະຮ່າງກາຍເພິ່ນກໍບໍ່ມັກເຈັບມັກປວດມັກອັນນັ້ນ ຜູ້ຍິງເຮົາເວົ້າງ່າຍໆເນາະ ຜູ້ໃດທີ່ວ່າຢູ່ແບບບູຮານນະ ຢູ່ກ້ຳແບບບູຮານນັ້ນ ອາຍຸຍືນ ໜຶ່ງ ອາຍຸຍືນ ສອງມານັ້ນແຂງແຮງ ຮ່າງກາຍເຮົາແຂງແຮງ ຖ້າວ່າເຮົາໃຊ້ແຕ່ຍົມແຕ່ຢານີ້ ຖ້າວ່າເຈົ້າຢາມັນໝົດແລ້ວ ກໍໂຕເຮົາມັນອ່ອນເພຍເດ້ ອ່ອນເພຍ ມັນບໍ່ແຂງແຮງ ເຫັນບໍ່ ຄຸມື້ນີ້ມັນບໍ່ແຂງແຮງ ພີ່ນ້ອງເອີຍເນາະ ແຕ່ວ່າຄົນແຕ່ເກົ່າຫັ້ນເພິ່ນຢູ່ກ້ຳ ແຕ່ວ່າກໍໂຕຈ່ອຍຢູ່ ແຕ່ວ່າເຫື່ອໄຫຼໄຂຍ່ອຍແບບແຂງແຮງ ຮ່າງກາຍແຂງແຮງວ່າຊັ້ນເນາະ ແຕ່ຄຸມື້ນີ້ຄົນຕຸ້ຍຢູ່ ຕຸ້ຍຫາກອ່ອນແອແລະອະລະ ເຮັດວຽກກໍບໍ່ຢາກໄດ້ ເພາະວ່າມັນອາໄສຢາ ຖ້າວ່າຂາດຢາແລ້ວແຮງອ່ອນ ຕ້ອງໄດ້ສັກຢາ ຕ້ອງໄດ້ບຳລຸງຢາຕະຫຼອດນັ້ນນະ ເພາະວ່າເຮົາຢູ່ກ້ຳບໍ່ໄດ້ ເຮົາບໍ່ໄດ້ຢູ່ໃນອັນນັ້ນໄຟ ເຮົາໄປຢູ່ແບບວ່າໂຮງໝໍ ແລ້ວວ່າສັກຍົມສັກຢາວ່າຊັ້ນນະ ສະນັ້ນແລ້ວ ຜູ້ໃດທີ່ຢູ່ກ້ຳບໍ່ໄດ້ ຢູ່ໄຟບໍ່ສຸກເນາະ ກໍສາມາດເອົາໄປຕົ້ມກິນເດີ ເປັນຢາພື້ນເມືອງໂດຍສະເພາະອັນນີ້ເນາະ ຫຼືວ່າຜູ້ທີ່ກ່ຽວແກ່ກັບໝາກຄະລັງ ໝາກຄະລັງອັກເສບ ໝາກຄະລັງບວມ ບວມນ້ຳເນາະ ຫຼືວ່າຕັບອ່ອນເພຍ ກໍສາມາດເອົາໄປກິນໄປດື່ມໄດ້ໂຕນີ້ເນາະ ສາມາດຮັກສາຕ້ານທານ ຫຼືວ່າຮັກສາໂລກຕັບ ໂລກໄຕເນາະ ໂລກຮ່າງກາຍໄດ້ ໂຕນີ້ໄດ້ດີເນາະ ມັນຫຼາຍໆຢ່າງທີ່ປະສົມເນາະ ເປັນຢາພື້ນເມືອງໂດຍສະເພາະເນາະ ພີ່ນ້ອງເນາະ ເອົາ ຝາກໄວ້ເດີພີ່ນ້ອງເດີ ຜູ້ໃດທີ່ມີບັນຫາກ່ຽວແກ່ກັບສຸຂະພາບ ກໍສາມາດຕິດຕໍ່ຫາໄດ້ 98710693 ສາມາດຕິດຕໍ່ໄດ້.